ເຄ ຊຸດນີ້ເປັນຊຸດຮຽນພິເສດ ເປັນຊຸດຮຽນພິເສດເນາະ ສຳລັບ Exclusive Course ເນາະ ຕົວນີ້ແບບວ່າເຮົາມາສອນໃຫ້ທີ່ບ້ານເລີຍ. ເຊິ່ງມັນເປັນການສະເໜີຂອງນ້ອງເພິ່ນເນາະວ່າ ໜຶ່ງມາບໍ່ມີເວລາໄປ ສອງມາກະຢາກໃຫ້ມາລົງທີ່ບ້ານເລີຍ. ຕົວນີ້ເປັນແບບ VVVIP ເລີຍເນາະ ຕົວນີ້ເນາະ. ຢາກຖາມຄວາມຮູ້ສຶກວ່າເປັນຈັ່ງໃດເນາະ ຫຼັງຈາກໄດ້ຮຽນຄອມພິວເຕີພື້ນຖານຕົວນີ້ແລ້ວ? ກະຮູ້ສຶກດີໃຈເນາະ ແລ້ວກະປະທັບໃຈທີ່ໄດ້ຮຽນກ່ຽວກັບຄອມພິວເຕີ ເພາະວ່າມັນເຮັດໃຫ້ເຮົາຮຽນຮູ້ຫຼາຍໆຢ່າງ ຢ່າງເຊັ່ນ ການຄິດໄລ່ເງິນ ຫຼືວ່າການພິມເອກະສານ. ແລ້ວຫຼັງຈາກເຮົາຮຽນແລ້ວ ເຮົາຊິໄດ້ນຳໃຊ້ຫຍັງບໍ່ໃນຊີວິດປະຈຳວັນຂອງເຮົາແດ່? ກະຫຼັກໆກະຊິແມ່ນການເອກະສານກ່ຽວກັບງານຕ່າງໆ ແລ້ວກະການຄິດໄລ່. ຍັງເຫຼືອອີກໜຶ່ງເນາະ ຍັງເຫຼືອ PowerPoint ເນາະ ເຮົາຍັງຊິໄດ້ສືບຕໍ່. ສຸດທ້າຍລະແມ່ນວ່າ ສຳລັບຄອດນີ້ນີ້ ແມ່ນໃນຄວາມຮູ້ສຶກຂອງຕົວເອງນີ້ ດີເນາະ ບໍ່ດີ ທຳມະດາ ຫຼືວ່າເສີຍໆເນາະ? ເພາະວ່າເປັນຄັ້ງທຳອິດເນາະ ທີ່ວ່າມີຄອດແນວນີ້ ແລ້ວຮູ້ສຶກແນວໃດເນາະ? ຢາກຕອບຕາມຄວາມຮູ້ສຶກຂອງເຮົາເລີຍ. ຮູ້ສຶກດີໃຈ ແລ້ວກະປະທັບໃຈ ເພາະວ່າເຮົາບໍ່ເຄີຍຮຽນຮູ້ຕົວນີ້ ແລ້ວເຮົາກະໄດ້ຮຽນຈາກຄອດຮຽນຄອມພິວເຕີ. ໂອເຄເນາະ ສຳລັບມື້ນີ້ກະ ມື້ອື່ນກະເປັນມື້ສຸດທ້າຍເນາະ ເປັນມື້ສຸດທ້າຍທີ່ວ່າຖ້າວ່າເຮົາໄດ້ຮຽນເນາະ ຂໍຂອບໃຈເນາະ ທີ່ໃຫ້ໂອກາດທາງສູນຂອງເຮົາ Master IT ໄດ້ເປີດຄວາມຮູ້ ແລ້ວກະໄດ້ສິດສອນເຊິ່ງກັນແລະກັນ ແລະ ຫວັງວ່າຈະມີໂອກາດໄດ້ຮູ້ຈັກກັນ ແລ້ວກະມີຫຍັງ ມີບັນຫາໃດເນາະ ກະຕິດຕໍ່ຫາເຮົາໄດ້. ບໍ່ແມ່ນວ່າຈົບໄປແລ້ວ